ສະບາຍດີນ້ອງໆໝົດທຸກຄົນ. ມື້ນີ້ມາພົບກັບສາວຄູຄຳຫຼ້າ ສຸດາພອນ ເຊັ່ນເກົ່າເຊັ່ນເຄີຍເນາະ. ໃນມື້ນີ້ສາວຄູກໍຈະມີນິທານມ່ວນໆມາອ່ານສູ່ພວກຫຼານຟັງ, ເຊິ່ງຊິແມ່ນນິທານເລື່ອງໃດນັ້ນ ໃຫ້ພວກຫຼານໄປຕິດຕາມພ້ອມກັນເລີຍ. ນິທານເລື່ອງນີ້ມີຊື່ວ່າ ລົດຕຸກໆສອງຄັນ, ແຕ່ງໂດຍ ລິນທອງ ເຄນທະລັງສີ, ແຕ້ມຮູບພາບປະກອບໂດຍ ນິວົງ ແສງສະກຸນ. ເຊິ່ງກ່ອນສາວຄູຈະໄປອ່ານນິທານເລື່ອງນີ້ໃຫ້ພວກຫຼານຟັງ, ສາວຄູຈະໃຫ້ພວກຫຼານໄດ້ສັງເກດເບິ່ງຮູບພາບທີ່ຢູ່ໃນໜ້າປົກປຶ້ມຫົວນີ້ກ່ອນເນາະ ວ່າພວກຫຼານສັງເກດເຫັນຮູບພາບຫຍັງແດ່? ເຫັນລົດຕຸກໆສອງຄັນ, ເຫັນຫົນທາງ, ເຫັນຫຍັງອີກ? ເຫັນຕົ້ນໄມ້. ແລ້ວພວກຫຼານເຄີຍຂີ່ລົດຕຸກໆບໍ່? ບາງນ້ອງກໍອາດຈະເຄີຍຂີ່, ແຕ່ບາງນ້ອງກໍຍັງບໍ່ເຄີຍຂີ່. ແລ້ວພວກຫຼານຄິດວ່ານິທານເລື່ອງນີ້ເພິ່ນຊິເວົ້າກ່ຽວກັບຫຍັງເນາະ? ຊິແມ່ນດັ່ງທີ່ພວກຫຼານເດົາໄວ້ບໍ່? ດຽວເຮົາໄປຮັບຟັງພ້ອມກັນເລີຍ. ລົດຕຸກໆສອງຄັນ. ຍັງມີລົດຕຸກໆສອງຄັນ ອາໄສຢູ່ຮ່ວມກັນໃນເຮືອນຫຼັງໜຶ່ງ. ລົດສີຟ້າເປັນລົດໃໝ່ ແລະ ຄັນສີແດງເປັນລົດເກົ່າ. ມື້ໜຶ່ງພວກເຂົາລົມກັນ, ເບິ່ງຂ້ອຍແມ້, ຂ້ອຍມາກວ່າເຈົ້າໃດ ແລະ ແຂງແຮງກວ່າເຈົ້າອີກ. ເຮົາມາແຂ່ງກັນເບາະ? ລົດຕຸກໆຄັນສີຟ້າເວົ້າ. ຄັນສີແດງຮັບປາກ, ເຖິງເປັນລົດຄັນເກົ່າ, ມັນບໍ່ຍອມ. ລົດຄັນຟ້າແລ່ນອອກຢ່າງວ່ອງໄວ, ປະລົດເກົ່າແລ່ນຕາມຫຼັງ. ລົດໃໝ່ສີຟ້າແລ່ນອອກໜ້າໂດ່ງໆ ໂດຍບໍ່ສົນໃຈນຳລົດເກົ່າ. ລົດຄັນໃໝ່ສີຟ້າແລ່ນດ້ວຍຄວາມໄວສູງ ແລະ ບໍ່ສົນໃຈນຳໃຜ ຈົນມັນເກືອບຢຽບໝາໂຕໜຶ່ງ. ມັນແລ່ນໄປເກືອບຕຳໝູໂຕໜຶ່ງຂະນະຍ່າງຂ້າມທາງ. ມັນແລ່ນເຫາະຂ້າມໂນນຢ່າງສະຫງ່າ, ປ່ອຍຄວັນຕາມຫຼັງໃຫ້ລົດເກົ່າດົມຄວັນ. ສ່ວນລົດເກົ່າຄ່ອຍໆແລ່ນຂຶ້ນໂນນດ້ວຍຄວາມຫຍຸ້ງຍາກ. ໃນເມື່ອລົດຄັນສີຟ້າລາວແລ່ນໄວແບບນີ້, ພວກຫຼານຄິດວ່າຕອນຕໍ່ໄປລາວຈະເກືອບຢຽບສັດໂຕໃດເນາະ? ຊິແມ່ນດັ່ງທີ່ພວກຫຼານຄາດເດົາໄວ້ບໍ່? ດຽວເຮົາໄປຮັບຟັງພ້ອມກັນເລີຍ. ລົດໃໝ່ແລ່ນເຫາະລົງຄ້ອຍດ້ວຍຄວາມໄວເກືອບຕຳເປັດ. ມັນຢຸດກະທັນຫັນ ເຮັດໃຫ້ມັນເກືອບຫົວສັກ. ສ່ວນລົດເກົ່າແລ່ນດ້ວຍຄວາມລະມັດລະວັງ, ມັນຄ່ອຍຈອດໃຫ້ເປັດຂ້າມທາງກ່ອນຈຶ່ງໄປ. ເມື່ອມີຜູ້ຂ້າມທາງ, ລົດໃໝ່ຍິ່ງແລ່ນໄວ, ອວດໃຫ້ເຂົາເຫັນວ່າມັນແລ່ນໄວສຸດໃນທ້ອງຖະໜົນ. ສ່ວນລົດເກົ່າມັນແລ່ນຢ່າງລະມັດລະວັງ ແລະ ໃຫ້ກຽດຜູ້ໃຊ້ຫົນທາງ. ລົດໃໝ່ແລ່ນເຂົ້າຂົວຢ່າງໄວວາ. ພໍໄປຮອດສົ້ນຂົວ, ລົດໃໝ່ເສຍຫຼັກ, ແວ່ນຕຳກັບສົ້ນຂົວເຮັດໃຫ້ແວ່ນຫັກອອກ. ເມື່ອໃກ້ຈະເຖິງຫຼັກໄຊ, ລົດໃໝ່ເລັ່ງຄວາມໄວສູງຂຶ້ນເພື່ອໃຫ້ເຖິງຫຼັກໄຊກ່ອນ. ພໍລົດເກົ່າແລ່ນໃກ້ມາ, ມັນເລັ່ງຄວາມໄວຂຶ້ນ ຈຶ່ງເຮັດໃຫ້ມັນສູນເສຍການຄຸມຕົວ ຈຶ່ງຕົກລົງຂ້າງທາງ. ໃນເມື່ອລົດສີຟ້າລາວຕົກລົງຂ້າງທາງແບບນີ້, ແລ້ວພວກຫຼານຄິດວ່າລົດຄັນໃດເນາະຈະໄປເຖິງຫຼັກໄຊກ່ອນ? ຊິແມ່ນດັ່ງທີ່ພວກຫຼານເດົາໄວ້ບໍ່? ດຽວເຮົາໄປຮັບຟັງພ້ອມກັນເລີຍ. ເຮັດໃຫ້ລົດເກົ່າແລ່ນສູ່ຫຼັກໄຊຢ່າງສະບາຍ ແລະ ເອົາຊະນະລົດໃໝ່ໄດ້. ຈ ຈາກນັ້ນລົດຄັນເກົ່າຈຶ່ງດຶງເອົາລົດໃໝ່ຂຶ້ນຈາກຮ່ອງນ້ຳແຄມທາງ ແລະ ດຶງເມືອເຮືອນ. ແຕ່ນັ້ນມາລົດໃໝ່ກໍບໍ່ກ້າທ້າລົດເກົ່າອີກ ແລະ ຢູ່ຮ່ວມກັນຢ່າງເພື່ອນມິດຕະຫຼອດມາ. ນິທານເລື່ອງລົດຕຸກໆສອງຄັນມາຮອດນີ້ກໍຈົບພຽງສ່ຳນີ້. ເປັນຈັ່ງໃດພວກຫຼານ ມ່ວນບໍ່? ຄັນມ່ວນແລ້ວ ສາວຄູຊິຖາມພວກຫຼານວ່າ ພວກຫຼານມັກຕົວລະຄອນໃດທີ່ສຸດຢູ່ໃນນິທານເລື່ອງນີ້? ມັກຕົວລະຄອນລົດຄັນເກົ່າ. ແມ່ນແລ້ວເນາະ ສາວຄູກໍມັກຄືກັນ. ແລະ ຍ້ອນຫຍັງພວກຫຼານຈຶ່ງມັກຕົວລະຄອນລົດຄັນເກົ່າ? ເກັ່ງຫຼາຍ. ແມ່ນແລ້ວເນາະ ລົດຄັນເກົ່າເຖິງວ່າລາວຈະແລ່ນບໍ່ໄວ ແຕ່ລາວກໍແລ່ນດ້ວຍຄວາມລະມັດລະວັງ ແລະ ໃຫ້ກຽດຜູ້ໃຊ້ຫົນທາງເນາະ. ເຊິ່ງການເລົ່ານິທານຂອງສາວຄູໃນມື້ນີ້ມາຮອດນີ້ກໍໝົດພຽງສ່ຳນີ້. ໂອກາດໜ້າສາວຄູຈະຊອກຫານິທານມ່ວນໆມາອ່ານສູ່ພວກຫຼານຟັງໃໝ່. ສຳລັບມື້ນີ້ສາວຄູຂໍລາໄປກ່ອນ. ບາຍບາຍ.